ສະບາຍດີ, ມາພົບມາພໍ້ກັນເຊັ່ນເຄີຍກັບຕ້ອມນາຄາຕຳນານພະຍານາກ ແລະ ໃນຄລິບວິດີໂອນີ້ ຂ້ອຍຈະພາທຸກຄົນໄປຮູ້ຈັກກັບປະຫວັດຕຳນານຂອງອົງພະຍານາກ ທີ່ມີພະນາມຊື່ວ່າ ອົງປູ່ພະຍານາກສີສັດຕະນາຄະລາດ ທີ່ປົກປັກຮັກສາເມືອງວຽງຈັນ. ຊຶ່ງເລື່ອງລາວຈະເປັນແນວໃດນັ້ນ ກໍຢ່າລືມຝາກກົດຕິດຕາມ ຫຼື ກົດປຸ່ມ Subscribe ພ້ອມກັບກົດກະດິ່ງດ້ານຂ້າງດ້ານລຸ່ມວິດີໂອນີ້ເລີຍ. ນະຄອນຫຼວງວຽງຈັນຂຶ້ນຊື່ເປັນເມືອງພະຍານາກ ໃນຄາວກ່ອນອະດີດ ເປັນເມືອງບູຮານໃນສະໄໝອານາຈັກເຈລະ ແລະ ຈະມີຕຳນານກ່ຽວກັບພະຍານາກຂຶ້ນມາຊ່ວຍເຫຼືອປົກປັກຮັກສາເມືອງວຽງຈັນໃຫ້ພົ້ນໄພພິບັດຕ່າງໆ ທີ່ເກີດຂຶ້ນກັບຊາວເມືອງໃນຄາວນັ້ນ, ດັ່ງທີ່ພວກເຮົາເຄີຍໄດ້ຍິນຈາກການບອກເລົ່າຂອງຜູ້ເຖົ້າຜູ້ແກ່ໃນອະດີດຈົນມາເຖິງປັດຈຸບັນ. ເມືອງວຽງຈັນເປັນເມືອງນາກ, ເປັນເມືອງລີ້ລັບອາຖັນ ທີ່ບໍ່ມີໃຜມາຮຸກຮານທຳລາຍໄດ້. ໃນຄາວນັ້ນ ເມື່ອເກີດສົງຄາມ, ພະຍານາກຈະຂຶ້ນມາຊ່ວຍຊາວເມືອງທຸກຄັ້ງ ແລະ ທຸກໆຄັ້ງເມື່ອເກີດໄພສົງຄາມ, ຊາວເມືອງກໍຈະຕີຄ້ອງໝາກແຂ້ງ ຈຸ້ມພະຍານາກສະເທືອນດັງກ້ອງທົ່ວເມືອງບາດານ ເພື່ອເປັນສັນຍານສົ່ງບອກຂໍຄວາມຊ່ວຍເຫຼືອຈາກອົງພະຍານາກ. ພະຍານາກກໍຂຶ້ນມາຊ່ວຍທຸກໆຄັ້ງເມື່ອມີໄພ, ເພາະເມືອງບູຮານວຽງຈັນສະໄໝນັ້ນມີຄວາມຜູກພັນກັບເມືອງບາດານ, ໄປມາຫາສູ່ກັນລະຫວ່າງເມືອງມະນຸດ ແລະ ເມືອງບາດານ. ຄົນສະໄໝກ່ອນມີຄວາມຊື່ສັດທີ່ສຸດ, ເປັນເມືອງສິນເມືອງທຳ, ຈຶ່ງໄດ້ມີຄ້ອງວິເສດປະຈຳເມືອງຄາວກ່ອນ, ກໍຄືຄ້ອງໝາກແຂ້ງຈຸ້ມພະຍານາກນັ້ນເອງ. ຫຼັງຈາກນັ້ນຕໍ່ມາ, ຊາວເມືອງບູຮານກໍຖືກຕົວະຫຼອກລວງຈາກສັດຕູ, ຍຸຍົງໃຫ້ຕີຄ້ອງໝາກແຂ້ງຈຸ້ມພະຍານາກ ເພື່ອພິສູດວ່າຈະມີຈິງຫຼືບໍ່. ແຕ່ກໍຍ້ອນຄວາມຊື່ສັດສຸດຈະລິດ ເປັນເມືອງສິນເມືອງທຳ, ຈຶ່ງໄດ້ຫຼົງກົນ ແລະ ຫຼົງເຊື່ອຄຳຕົວະຍົວະຂອງສັດຕູ. ແຕ່ການຕີຄ້ອງພະຍານາກຄາວນັ້ນ, ພະຍານາກກໍຂຶ້ນມາແທ້, ແຕ່ບໍ່ເຫັນມີໄພສົງຄາມຫຍັງ. ນັບຈາກນັ້ນມາ ພະຍານາກກໍບໍ່ຂຶ້ນມາອີກເລີຍ, ເພາະຖືກຕົວະ ແລະ ຫຼອກລວງຂອງມະນຸດ ທີ່ບໍ່ມີຄວາມຊື່ສັດ ແລະ ຮັກສາສັດຈະ. ເພາະຄ້ອງໝາກແຂ້ງຈຸ້ມພະຍານາກຕີໄດ້ສະເພາະຍາມຈຳເປັນວິກິດເທົ່ານັ້ນ. ບາງຕຳນານກໍບອກວ່າຖືກສັດຕູຕົວະຫຼອກໃຫ້ກໍ່ພະທາດກວມທັບຕັນຮູພະຍານາກທີ່ຢູ່ໃຕ້ອົງພະທາດຫຼວງນັ້ນໄວ້, ອັນເປັນເຫດໃຫ້ເປັນການປິດທາງຂຶ້ນລົງຂອງອົງພະຍານາກນັ້ນເອງ. ຍ້ອນໄປລັດສະໄໝຂອງພະຍາຈັນທະບູລີ ປະສິດທິສັກ ກໍໄດ້ມາກໍ່ສ້າງພະທາດໃນປີ, ພ.ສ. 236 ກ່ອນ ຄ.ສ. 307 ປີ, ພ້ອມພະອໍລະຫັນຫ້າອົງ ກໍໄດ້ມາສ້າງພະທາດທັບຖົມທາດເກົ່າທີ່ມີເສົາຫີນປັກໄວ້ເປັນເຄື່ອງໝາຍ. ພ້ອມນຳພະສາລີລິກະທາດບັນຈຸລົງໃນນັ້ນ. ໃນຄັ້ງນັ້ນ ການກໍ່ສ້າງພະທາດກໍ່ດ້ວຍຫີນ ມີຄວາມກວ້າງດ້ານລະ 5 ວາ, ສູງ 4 ວາ 3 ສອກ ແລະ ມີຄວາມໜາ 2 ວາ. ຕໍ່ມາໃນລັດສະໄໝຂອງພະເຈົ້າໄຊເສດຖາ ໄດ້ຍ້າຍນະຄອນຫຼວງຊຽງດົງຊຽງທອງມາຈາກຫຼວງພະບາງ ລົງມາກຳນົດເອົາເມືອງວຽງຈັນເປັນລາຊະທານີແຫ່ງໃໝ່ຂອງອານາຈັກລາວລ້ານຊ້າງ. ໃນຄາວນັ້ນ ພະອົງໄດ້ຕັ້ງຊື່ເມືອງໃໝ່ວ່າ ມະຫານະຄອນຈັນທະບູລີ ສີສັດຕະນາຄະນະຫຸດ ອຸດຕະມະລາຊະທານີ ສີສຸທຳມາວິສຸດທາພິເສກ ນາຄະເລດສາພູມິນ ນະສີສະດາສຸວັນນະເກດ ປານຄະເລດມະຫາສາວັດພະນະຄອນ ຕາມພະນາມຂອງອົງພະຍານາກສີສັດຕະນາຄະລາດນັ້ນເອງ. ຫຼັງຈາກນັ້ນຕໍ່ມາ ອາດເປັນຍ້ອນສາເຫດນີ້ຫຼືບໍ່ ທີ່ລາວລ້ານຊ້າງເສຍໄຊໃຫ້ແກ່ພະມ້າໃນປີ, ພ.ສ. 2127 ຫຼື ຄ.ສ. 1574 ໃນລັດສະໄໝຂອງພະຍາສຸລິນທະລືໄຊ. ຕໍ່ມາໃນລັດສະໄໝຂອງພະເຈົ້າສຸລິບຸນຍະສານ ໄດ້ເສຍກຸງໃຫ້ແກ່ສະຫຍາມຄັ້ງທີໜຶ່ງ ໃນປີ ພ.ສ. 2322 ຫຼື ຄ.ສ. 1779. ຕໍ່ມາໃນລັດສະໄໝຂອງພະເຈົ້າອານຸວົງ ໄດ້ເສຍກຸງໃຫ້ແກ່ສະຫຍາມເປັນຄັ້ງທີສອງ ໃນປີ ພ.ສ. 2370 ຫຼື ຄ.ສ. 1824 ອັນເປັນເຫດໃຫ້ອານາຈັກລາວລ້ານຊ້າງຕ້ອງລົ້ມສະຫຼາຍນັບບັດນັ້ນເປັນຕົ້ນມາ. ມາຮອດນີ້ກໍສິ້ນສຸດລົງພຽງເທົ່ານີ້. ຖ້າທ່ານໃດທີ່ມັກຄລິບວິດີໂອນີ້ກໍຊ່ວຍກົດໄລ້ກົດແຊ. ສ່ວນວິດີໂອໜ້າຈະເປັນແນວໃດນັ້ນ ກໍຢ່າລືມຝາກກົດຕິດຕາມ ຫຼື ກົດປຸ່ມ Subscribe.